ລໍໃຫ້ທຸກຄົນ ລໍໃຫ້ກັນໂຕ ວາງໄວ້ຢູ່ ອາຫານຄົນເມືອງ. ຍິ້ມແດ່ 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 ພາກັນຍິ້ມ ພາກັນຫົວແດ່. ລາຍການຟ້ອນນັ້ນໄມ້ທຳບັງ. ຂອງແທ້ ຂອງແທ້ເດີ ຜີປ່າ. ໂອ້ ເບິ່ງ ເບິ່ງ ມາໂຣຍ ມາເມີ ໂອ້ ຂອງແທ້. ໂອ້ ຢ້ານ ຢ້ານເລືອດທຸກປີ. ເບື້ອງຫຼັງ ອັນນ່າ ໂສມໜ້າຂອງຜີປ່າມື້ນີ້ເນາະ. ໂອເຄ ລາຍການກິນລະໄຫ້ຈະມີການ ນີ້ແຫຼະທຸກຄົນ ເພື່ອໃຫ້ເຂົາເຈົ້ານັ້ນຮູ້ ແລ້ວກະໃຫ້ເຂົາເຈົ້າດຸ ແລ້ວກະໃຫ້ເຂົາເຈົ້າເມົາໄວ້. ດຽວ 11 12 ກໍຮັບເອ ໂອ້ຍເນາະ. ຜູ້ລາບາສີ ເອົາໂຊກເອົາໄຊ ເພື່ອທີ່ສະເຫຼີມສະຫຼອງເດືອນນີ້ ສູ່ຂວັນປີໃໝ່ເນາະ. ແມ່ມາມັດແຂນໃຫ້ທຸກຄົນ ໃຫ້ມີໂຊກມີໄຊ ມັນລ່ຳມັນລວຍ ແຂງແຮງ. ພິທີກຳ ພິທີ ອາຫານຄົນເມືອງ. ສະບາຍດີທຸກຄົນ ເມື່ອກີ້ກໍເປີດຄລິບມາກໍບໍ່ໄດ້ສະບາຍດີທຸກຄົນເທື່ອນະ ເພາະວ່າມາພົບກັບຂ້າພະເຈົ້າຄືເກົ່າທຸກຄົນ ຫຼັງຈາກທີ່ວ່າບໍ່ໄດ້ເຂົ້າລົງວິດີໂອ ລົງຄລິບຍາວມາຫຼາຍເດືອນຫຼາຍສັບດາເນາະທຸກຄົນ ກໍຕິດພາລະກິດບໍ່ໄດ້ລົງຄລິບໃຫ້ທຸກຄົນໄດ້ເບິ່ງ. ມື້ນີ້ກໍແມ່ນມື້ໂອກາດດີເນາະ ເພາະວ່າມື້ອັນນ່າ ຈັດພິທີສູ່ຂວັນເນາະທຸກຄົນເນາະ ຫຼັງຈາກທີ່ວ່າເກັບກູ້ຜົນຜະລິດເນາະ ກໍແມ່ນປີໃໝ່ຫັ້ນແຫຼະທຸກຄົນ ປີໃໝ່ຂອງຊົນເຜົ່າກະມຸເນາະ ຂ້າພະເຈົ້າເນາະ. ມື້ນີ້ມາເຮົາເຮັດລວມເນາະທຸກຄົນ ເຮັດລວມ ເຮັດຢູ່ບ້ານຂ້າພະເຈົ້ານັ້ນແຫຼະ ເຮັດໝົດບ້ານເລີຍທຸກຄົນ ເຮັດຈັດໃຫຍ່ເນາະມື້ນີ້ເນາະ. ຫຼັງຈາກທີ່ເກັບກູ້ຜົນຜະລິດແລ້ວກໍຈະມານັ້ນແຫຼະທຸກຄົນ ມາເອົາຜົນຜະລິດມາມັດແຂນເພື່ອໃຫ້ມັນນັ້ນແຫຼະທຸກຄົນ. ກະບໍ່ຊ່າງຊິເວົ້າຫຼາຍເນາະທຸກຄົນ ເພາະວ່າມັນໝົດປີແລ້ວກະມາເຮັດເທື່ອໜຶ່ງເນາະ ສູ່ຂວັນ ຄືຈະມີເຖົ້າແກ່ແນວໂຮມໃນບ້ານເຂົາເຈົ້າມາເຮັດພິທີນັ້ນແຫຼະທຸກຄົນ ສູ່ຂວັນເນາະ. ແລ້ວກໍຈະມີແຂກເຊີນເດີເນາະທຸກຄົນ ມີລາຍການສະແດງວັນນະຄະດີ ແລະ ບັນຍາກາດຊິເປັນແນວໃດ ເຮົາຮັບຊົມກັນເລີຍເນາະທຸກຄົນເນາະ. ກໍຈະບອກໃຫ້ທຸກຄົນໄດ້ເບິ່ງ ແລ້ວກໍຈະຖ່າຍໄປນຳເລີຍທຸກຄົນ ຊິປະມານນີ້ແຫຼະ. ຄໍຕໍ່ແຂນແນ່ ປະເພດອາຫານທຸກຄົນ ນີ້ເມນູສັດປ່າລ້ວນໆນີ້ນະທຸກຄົນ ປະມານນີ້ແຫຼະນີ້. ເຄື່ອງມືອາວຸດເສິກ ການຊອກຢູ່ຫາກິນກໍມີໝົດທຸກຄົນນີ້ ປະມານນີ້ ເນາະ ທຸກຢ່າງທີ່ເພິ່ນໄດ້ ເບິ່ງບັນຍາກາດນີ້ ເລົາໄຫ້ໄກ່ໂຕທຸກຄົນ ພິທີ ຜູ້ລາວບາສີ ເພິ່ນ ທີ່ວັດທະນະທຳເຊິ່ງເລີ່ມເບຍໄດ້ເຂົ້າຂະໂມອີ. ສະນັ້ນ ໂດຍຕະກອງໜຶ່ງບັງ ເດັກຕະກອງໜຶ່ງ ເລົາໄຫ້ທຸກຄົນ ເລົາໄຫ້ໄກ່ໂຕ ວາງໄວ້ຢູ່ ທຸກຜູ້ລາວບາສີ ເອົາໂຊກເອົາໄຊ ເພື່ອສຳລັບສ້າງປີນີ້ ສຸ ສີ່ ຕິດຄົນມາກໍ ລູກສາວເດີນີ້ນະ ເຊິ່ງລາເຊິ່ງລາ ພາກລັດທຸກພາກສ່ວນ ດຽວນີ້ກໍກຳລັງມັດຄໍຕໍ່ແຂນເນາະ. ເອົາ ແຕ່ນີ້ຮູ້ວ່າເປັນພິທີກຳເດີ ພະພຸດທະບາສີເປັນປີ ກ່ອນມາກ່ອນໂຍງ ເຊິ່ງລາເຊິ່ງຮັກເຊິ່ງ ດອກໄມ້ໂຕນີ້ຄືຈະແມ່ນດອກໄມ້ປະຈຳອັນນ່າ ຊົນເຜົ່າຂອງຂ້າພະເຈົ້າເນາະທຸກຄົນເນາະ. ຕູບໂຕນີ້ຈະແມ່ນອັນນ່າ ຈຸອັນນ່າ ເຂົາເຈົ້າເຮັດນະທຸກຄົນ ຄົນເຖົ້າຄົນແກ່ນັ້ນແຫຼະເຮັດ ພໍເຮັດເປັນຮີດຄອງເນາະ. ຕະກີ້ຊົນເຜົ່າເຮົານີ້ມັນຈະມີເຮືອນແບບນີ້ແຫຼະ ມັນຈະມີຕູບແບບນີ້ເນາະ ເປັນອັນນ່າ ເປັນເອກະລັກເນາະທຸກຄົນ ເປັນເອກະລັກຂອງຊົນເຜົ່າ ຊົນເຜົ່າເຮົານັ້ນແຫຼະທຸກຄົນ ຊົນເຜົ່າຂ້າພະເຈົ້ານັ້ນແຫຼະ. ຈະມີການກິນເຫຼົ້າໄຮ່ນີ້ທຸກຄົນ ເຫຼົ້າໄຮ່ໂຕນີ້ກໍຈະແມ່ນຄົນເຖົ້າເຂົາເຈົ້າກິນເມື່ອກີ້ເນາະທຸກຄົນ. ນີ້ບັນຍາກາດກໍຊິປະມານນີ້ແຫຼະນີ້. ສູ່ຂວັນປີໃໝ່ເນາະ. ມາແລ້ວ ມາແລ້ວ ບໍ່ແຮງ. ປີໃໝ່ ໃຫ້ມີໂຊກມີໄຊ. ສາທຸ ແຂງແຮງ ປີໃໝ່ ຂໍໃໝ່ ໂຊກມີໄຊເບິດສູ່ຜູ້ສູ່ຄົນເດີ ປີນີ້ໃຫ້ມັນລ່ຳມັນລວຍ 2026 ນີ້ ໃຫ້ມັນຊື້ໄດ້ຂາຍໝານເບິດສູ່ຜູ້ສູ່ຄົນ. ອັນນີ້ມັນເນາະ ລ້ອງໄຊນົກທຸກຄົນ ຄື ບໍ່ເຫັນກັບດັກໜູ. ກໍສະນັ້ນເຊີນຊວນເລີຍນະ ຄົນເຖົ້າຄົນແກ່ ຄົນເຖົ້າ ທຸກຄົນ ຫຼັງຈາກທີ່ສູ່ຂວັນແລ້ວລະ ຈະມີລາຍການສະແດງ ຈະມີນ້ອງໆ ນັກຮຽນນັກສຶກສານັ້ນແຫຼະ ສາວໜຸ່ມໄວໜຸ່ມເຂົາມີການສະແດງເນາະ. ບັນຍາກາດຈະເປັນແນວໃດ ເຮົາຈັກໜ້ອຍລະ ຈະຖ່າຍໃຫ້ທຸກຄົນໄດ້ເບິ່ງນຳເນາະ. ທຸກຄົນ ຈະມາພາທຸກຄົນເບິ່ງບັນຍາກາດການແຕ່ງຢູ່ຄົວກິນຂອງອີ່ລ້ຽງເນາະ. ມາເບິ່ງເຂົາເຮັດຈັ່ງໃດ ນີ້ກຳລັງແຕ່ງກິນ ກຳລັງແຟັກຂອງກິນ ກຳລັງກິນອາຫານນະທຸກຄົນ. ນີ້ສິລະປະວັນນະຄະດີເບິດເດ້ນະ. ນີ້ບັນຍາກາດໃນການຕັກເສີບອາຫານ ແມ່ນແຕ່ຜູ້ງາມໆ ຜູ້ຫຼໍ່ໆເບິດມື້ນີ້ນະ ງານບ້ານເຮົາ. ນີ້ຂອງແທ້ນີ້ ເອົາໄປເລີຍ. ໂອ້ ໄດ້ໝົດເລີຍ. ກວາບັກສິບ ໂອເຄ ນັ້ນແຫຼະບັນຍາກາດການ ມື້ຄືນນີ້ກໍບໍ່ທັນມາເນາະ ຕອນເຂົາເຈົ້າລົມງົວເນາະ ບໍ່ໄດ້ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າກໍບໍ່ທັນມາເນາະ. ດຽວ 11 12 ກໍຮັບເອ ໂອ້ ເມື່ອຍເນາະ. ຈັບກັບ ໂອ້ ຈັບກັບ ຮູ້ ອາຫານກໍບໍ່ມີຫຼາຍ ມີແກງ ແລ້ວກໍລາບ ແມ່ນບໍ່? ແກງ ລາບ ຊຸບຜັກ ຊຸບຜັກ ອໍລາມ ອໍລາມໜູວາຍ. ສະແດງອີກ ເຮົາພາກັນກຽມໂດຍສະເພາະໂດຍ ບັນຍາກາດ ເຂົ້າງານທຸກຄົນ ພິທີແລ້ວກໍ ເຫຼົ້າໄຮ່ເດີ ເຫຼົ້າໄຮ່ເດີ ເຫຼົ້າໄຮ່ ເຫຼົ້າໄຮ່ ເຂົາຊິງຽນໃສ່ຢູ່ກະບັງນະທຸກຄົນ. ລອງຊີມເບິ່ງ ປັກດອກໄມ້ເດີ. ໂອເຄ ມາ ເຢຍລະໄມ ກິນມາປັກລາງ ອຸນສຸຂະພາບແຂງແຮງ ຢາດຕະນາ ແລ້ວເຮົາກໍເມິກ ອຸນອາຫານນະ ອາຍຸໝັ້ນຂວັນຍືນ ເມື່ອຈະ ມີໂຊກມີໄຊປີໃໝ່ຄືກັນ ມັນລ່ຳລວຍ. ລອງຊີມເຫຼົ້າໄຮ່ກັນທຸກຄົນ ນີ້ ປັກດອກໄມ້ໃຫ້ມີໂຊກມີໄຊວ່າຊັ້ນປີໃໝ່ເດີ. ປັກດອກໄມ້ເດີ. ຄັກ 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 ສຸດຍອດໄປ. ຍິ້ມ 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 ຍິ້ມ. ຈູງຄວາຍແລ້ວຟັງສຽງເຕີມ ສຽງຕອດ ສຽງປີເນາະທຸກຄົນ. ຮີດຄອງປະເພນີບໍ່ປະບໍ່ຖິ້ມ ສະໄໝດັ້ງເດີມເນາະ ບໍ່ມີສຽງເພງ ບໍ່ມີສຽງຂັບສຽງລຳ ມີແຕ່ສຽງເຕີມເນາະ ສະໄໝຕະກີ້ເນາະ. ກຳລັງກະກຽມຈະສະແດງເດີທຸກຄົນ. ເຮົາຮັບຊົມນຳກັນວ່າບັນຍາກາດມັນຊິມ່ວນບໍ່. ຄົນຫຼາຍກ່ອນ ກ່ອນ ນີ້ມາເບິ່ງພີ່ ເອີຍ ໂຣຍກົກ ຈັບມືໂຣຍກົກ. ເອີ ສະບາຍດີພີ່ ເອີຍ. ເອົາໂຣຍກົກ ແລ້ວກໍຈຽມຈານອີກ ກະກຽມເດີ. ບັນດາເມືອກອງຂອງແທ້ເນາະ ໃນລາຍການ ລາຍການ. ລາຍການຟ້ອນນັ້ນໄມ້ທຳບັງ ແລ້ວກໍເປັນເອກະລັກຂອງຊົນເຜົ່າຂ້າພະເຈົ້າເນາະ ຊົນເຜົ່າກະມຸເນາະທຸກຄົນ. ໂອ້ ບັນຍາກາດກໍຊິປະມານນີ້ລະທຸກຄົນ. ຫຼັງຈາກເກັບກ່ຽວຜົນຜະລິດແລ້ວ ຈະມີພີເນາະ ມີພີ ມີພີປ່າມາສະຫຼອງສະເຫຼີມບຸນນຳທຸກຄົນເນາະ. ລາຍການກິນເຫຼົ້າໄຫ້ ລາຍການກິນເຫຼົ້າໄຫ້ຈະມີກັນນີ້ແຫຼະທຸກຄົນ ເພື່ອໃຫ້ເຂົາເຈົ້ານັ້ນຮູ້ ແລ້ວກະໃຫ້ເຂົາເຈົ້າດຸ ແລ້ວກະໃຫ້ເຂົາເຈົ້າເມົາໄວ້. ເອົາ ກະກຽມກັນແລ້ວບໍ່? ສາວວົງ ລຸງຊາຍ ຈາກບ້ານໄຊເຮົາ ຈະໄດ້ການຟ້ອນເປັນພຽງ ແລະການຮັບຊົມ ແລະການໃຫ້ບໍລິການ. ໂອເຄ ວິທີການໃສ່ເຫຼົ້າໄຫ້ສະໄໝຕະກີ້ເດ້ ເອົາເຂົ້າຄວາຍ ເຂົ້າຄວາຍທຸກຄົນ. ບັນຍາກາດກໍຊິປະມານນີ້ແຫຼະທຸກຄົນ. ຄວາມຈິງກິນເຫຼົ້າໄຫ້ຢູ່ນີ້ນີ້ຄັກສຸດເລີຍ. ເອົາ ລາຍການນີ້ຊິຝາກສ່ຳນີ້ກ່ອນ ຕໍ່ລາຍການໃໝ່ທຸກຄົນ. ໜູຫວາຍ. ມື້ນີ້ບໍ່ໄດ້ກິນລາບໜູຫວາຍ. ອາຈານ ລາຍການລຸຍຈະເມີ ຂອງບ້ານ ຂອງສາວໜຸ່ມ ແລ້ວກະແມ່ຍິງບ້ານ ເພື່ອລໍຖ້າກັບຈັງຫວະ ລໍຖ້າທາງນັກເສກ ນັກສິລະປິນຂອງເຮົາເດີນທາງມາເນາະ. ເອົາ ກຳມະການ ກຳມະການ ເອົາຜູ້ຊະນະ ໂອ້ ນາຍ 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 ກິນເລີຍ. ມາແລ້ວ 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 ຜີປ່າຜີໂປ່ງມາແລ້ວ. ຍິ້ມແດ່ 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 ພາກັນຍິ້ມ ພາກັນໂມ້ແດ່ ເຫັນລູກຢູ່ໃສລູກ? ໂອ້ ຢູ່ນຳເມຍເລີຍ. ໝູ່ຍິງຊາຍ ກໍຈະເປັນຢາກລົງກຸງລົງກາງ ສາວໜຸ່ມກຸງ ວ່າຊິເອົາມຸມ ລາຍການເຕັ້ນເປຍ ລາຍການໂຣຍໂກງ ອາຈານຍານ ໄອ້ອຸດຍົງມາ ໄອ້ແຮນອີ ແລ້ວກໍແຂກເຊີນຂັ້ນເມືອງຂັ້ນແຂວງ ທີ່ເພິ່ນໄດ້ຮຽນໄປເລີຍ ສົມປະໂຫຍດ. ນີ້ ອາຫານມື້ນີ້ທຸກຄົນ ແຊບຈັກບາດ ເຂົ້າປີໃໝ່ທຸກຄົນ. ເຜີຍໂສມໜ້າຜີປ່າ. ໂອ້ ເບິ່ງ ເບິ່ງ ມາໂຣຍ ມາເມີ ໂອ້ ຂອງແທ້. ເບື້ອງຫຼັງ ອັນນ່າ ໂສມໜ້າຂອງຜີປ່າມື້ນີ້ເນາະ ເຂົາສິ້ນສຸດການສະແດງແລ້ວກັນ. ເຢັນລາວເຢັນແບກເຂົາເດີ. ສົມເຊີຍ ສົມເຊີຍ ເຢັນມາ ເຢັນມາເດີຕິ ເຢັນມາລະໃຫ້ນະ. ອັນນີ້ແມ່ນກິນເຫຼົ້າກິນເບຍເດີ. ອັນນັ້ນໄວ້ນີ້ນະ. ໂອ້ໂຫ ຕະປີ້ງໄປ. ເຮົາໄປເບິ່ງລາຍການອື່ນຕໍ່ທຸກຄົນ ລາຍການດຶງເຊືອກ ລາຍການດຶງເຊືອກມາແລ້ວ ກຳລັງກະກຽມ ແມ່ຍິງກັບສາວໜຸ່ມ ຊິກະກຽມດຶງເຊືອກວ່າ ສະແດງຄວາມແຂງແຮງວ່າໃຜຊິຊະນະເນາະທຸກຄົນເນາະ. ໜຶ່ງ ສອງ ສາມ ເອົາເດີເລີຍ ໜຶ່ງ ສອງ ສາມ. ເຂົ້າໄປ ເຂົ້າໄປ. ແມ່ມາມັດແຂນໃຫ້ທຸກຄົນ ໃຫ້ມີໂຊກມີໄຊ ມັນລ່ຳມັນລວຍ ແຂງແຮງ ເຈັບຢ່າໄດ້ ຄວາມໄຂ້ຢ່າມີ ລ່ຳລວຍ. ກໍສະບາຍດີທຸກຄົນ ດຽວນີ້ກໍບັນຍາກາດໃນການຮັບຊົມຄລິບກໍຊິປິດໄວ້ສ່ຳນີ້ເນາະທຸກຄົນເນາະ ເພາະວ່າມື້ນີ້ກໍມີການກິນການເມົາກັນໜ້ອຍໜຶ່ງ ແລ້ວກໍຊິ ງານກໍເລີກແລ້ວທຸກຄົນ ກໍບໍ່ໄດ້ຖ່າຍທຸກຄົນໄດ້ເບິ່ງ ເພາະວ່າມີຫຼາຍລາຍການ ແຕ່ວ່າມັນນັ້ນສຽງເພງເນາະທຸກຄົນ ຫຼາຍຄົນກໍມັນນັ້ນແດ່ ແລ້ວກໍບໍ່ຄ່ອຍຖ່າຍໃຫ້ທຸກຄົນໄດ້ເບິ່ງ ມີແຕ່ໃຫ້ທຸກຄົນເບິ່ງບັນຍາກາດເລັກໆນ້ອຍໆເນາະ ສຳລັບມື້ນີ້ເນາະ. ກໍກ່ອນອື່ນໝົດກໍຕ້ອງຂໍຂອບໃຈສຳລັບທີ່ໃຫ້ກຽດຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະທຸກຄົນເນາະ. ຂ້າພະເຈົ້າກໍຈະເດີນທາງກັບບ້ານ ແລ້ວກໍອວຍພອນໃຫ້ມີແຕ່ຄວາມສຸກໃນປີໃໝ່ນີ້ເນາະທຸກຄົນເນາະ. ພົບກັນໃໝ່ໃນຄລິບຕໍ່ໄປທຸກຄົນ ວ່າຂ້າພະເຈົ້າຈະເຂົ້າປ່າ ຫຼືວ່າໄປໃສ ກໍຄ່ອຍລຸ້ນນຳກັນເນາະທຸກຄົນ. ສຳລັບວັນນີ້ສະບາຍດີ ສະບາຍດີ ສະບາຍດີ ສະບາຍດີກ້ອງນະ ສະບາຍດີ ສະບາຍດີ ສະບາຍດີ. ປະກັນໝໍ ມຽນ ມຽນ.